ເດີ ຄອບຄົວເຮືອນຊານ ຊິບອກໃຫ້ຫັ້ນ ກວ່າມັນຊິເປັນຄອບເປັນຄົວໄດ້ນີ້ ບໍ່ແມ່ນເລື່ອງງ່າຍ. ຕ້ອງມີຄວາມອົດທົນ ມີຄວາມມຸ່ງມານະອີ່ຫຼີລໍ ຈັ່ງເປັນໄດ້. ຄັນບໍ່ໄດ້ກໍຄືຊິໄດ້ນະ ເນາະນາງເນາະ. ເວົ້າມາກໍໄຫ້ນັ້ນລະເນາະ. ບໍ່ຕ້ອງເວົ້າເລື່ອງນີ້ ລືມຖາມແລ້ວແມ່ນ ເອົາຜົວຕອນອາຍຸຈັກປີ? ເອີ ລືມຖາມ ໂທ ເອົາຜົວຕອນອາຍຸຈັກປີນະ? 13. 13. ນ້ອຍກວ່າຂ້ອຍອີກ. ດຽວວ່າຂໍໂທນຳ ຕອນນັ້ນນະ ຮອບເດືອນມາຍັງ? ມາ ມາແລ້ວ. ໂອ້ຍ ເປັນສາວນີ້ຍັງ ອ້າຍຖາມອີ່ຫຼີ ແບບລຸງຖາມອີ່ຫຼີນາງ ບໍ່ທັນໄດ້ເປັນສາວເລີຍ ເປັນເດັກນ້ອຍ ບໍ່ແມ່ນເປັນສາວ. ສ່ຳໄອ້ໄຊນີ້ຍັງບໍ່ຖືວ່າເປັນສາວ ສ່ຳໄອ້ລັງນີ້ບໍ່ຖືວ່າເປັນສາວ ເອີ້ນວ່າເປັນເດັກນ້ອຍ. ຄັນເປັນສາວນີ້ຄື 18 ຂຶ້ນໄປລູກຫຼ້າ 18 ຂຶ້ນໄປ ຄືແບບວ່າຄື 18 ຂຶ້ນໄປ ເຮົາຕັດສິນໃຈເອງໄດ້ທຸກຢ່າງ ບໍ່ຕ້ອງຟັງພໍ່ແມ່ແລ້ວ. ເວົ້າງ່າຍວ່າ ຄືຄົນລາວລຸ່ມເຮົານີ້ ຄັນ 18 ຂຶ້ນໄປແລ້ວ ພໍ່ແມ່ກໍຊິບໍ່ຫ້າມແລ້ວ ຊິໄປໃສກໍເລື່ອງຂອງເຈົ້າ ເພາະເຈົ້າໃຫຍ່ແລ້ວ ບິດພໍ່ແມ່ແລ້ວ. ຄັນ 13 14 ນີ້ຍັງບໍ່ບິດ. 15. 15 ກໍບໍ່ວິດລູກຫຼ້າ. ບໍ່ວິດ. ບໍ່ວິດ ຄື 18 ຂຶ້ນໄປຈັ່ງວິດຊີ້ນະ. 19. ຄືສົມມຸດວ່າລູກມັກຜູ້ບ່າວຜູ້ແພວ ກະພໍ່ແມ່ກໍຕ້ອງຫ້າມວ່າ ແບບວ່າພໍ່ແມ່ກໍຕ້ອງເປັນຄົນເບິ່ງນຳ ແຕ່ຄົນລະເທິງບໍ່ແມ່ນໃດ ບໍ່ແມ່ນ. ຈະຊິເອົາກໍເອົາ ຈະບໍ່ຢາກເອົາກໍໄປ ຈະໄປຍາມໃດກໍໄປ. ເອີ ມັນແຕກຕ່າງກັນ ແຕ່ກໍຄືຊຸມື້ນີ້ເຮົາມາຢູ່ເລື້ອຍ ເຮົາຊິນແລ້ວຕູ້ເອີຍ ເຮົາເຫັນເລື້ອຍແລ້ວ ເຮົາຊິນແລ້ວວ່າ ມາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີ ລະຫວ່າງໃນ ແລະ ກໍຕ່າງປະເທດເນາະ ພີ່ນ້ອງ ທີ່ເຂົ້າມາຮັບມາຊົມຊ່ອງນຸ່ງເຮີມ Channel ຄືເກົ່າຄືເດີມເນາະ ພີ່ນ້ອງເນາະ. ເປີດຄລິບມາພົບພໍ້ກັນມື້ນີ້ກໍຢູ່ບ້ານເຮືອນຊານຂອງນ້ອງລັງເນາະ ພີ່ນ້ອງເນາະ. ພໍດີວ່າຫາແຕ່ເດີນທາງຂຶ້ນມາແຕ່ເມືອງອຸທຸມພອນ ແຂວງສະຫວັນນະເຂດ ມາແຕ່ບ້ານແຕ່ຊ່ອງ ມາຮອດພີ້ກໍຄ່ອຍຄ່ຳລົງແລງ ພີ່ນ້ອງເອີຍ. ພໍດີວ່າເປັນທາງຜ່ານພໍດີເນາະ ພີ່ນ້ອງ ມາອັບເດດການເປັນຢູ່ຂອງນ້ອງລັງເນາະ ພີ່ນ້ອງເນາະ ວ່າເພິ່ນຮອດຂັ້ນຕອນໃດແລ້ວ ເລື່ອງເຮືອນເລື່ອງຊານ ເລື່ອງໝ່ອງຢູ່ໝ່ອງເຊົາ ໝ່ອງເຮັດໝ່ອງຫາເຮົານີ້ແຫຼະເນາະ ພີ່ນ້ອງເນາະ ເລື່ອງຊີວິດເປັນຢູ່ຂອງນ້ອງເພິ່ນ. ກໍຄືລຸງມາແຕ່ບ້ານ ພີ່ນ້ອງເອີຍ ມາກັບບ່າວບຸນ ບ້ານປ່າເດີ ພີ່ນ້ອງເດີ. ມາຮອດຊ່ວງແລງໆ ປາດໂທ້ ຝົນອັນວ່າທາງເມືອງເຊໂປນ ຄືຊິໜັກໜ່ວງນວງໃນຢູ່ດອກ ພີ່ນ້ອງເອີຍເນາະ. ເບິ່ງມັນເຊາະມັນກັດທາງຂຶ້ນບ້ານນ້ອງລັງເຮົານີ້ກະໜັກໜ່ວງເຕີບ. ໂອ້ຍ ນ້ຳໄຫຼມາແຕ່ໃສ? ບໍ່ແມ່ນທໍ່ນ້ຳປະປາແຕກບໍ່ນີ້ນະ? ມັນຄືໄຫຼຄັກໄຫຼແນ່ແທ້ເຮີ? ປາດໂທ້ ພີ່ນ້ອງເອີຍ ຜູ້ ນຳມາ ນຳມາກໍຍັງບໍ່ສຸດຈັກເທື່ອ. ພຸ້ນແຫຼະ ພີ່ນ້ອງເອີຍເນາະ ມັນໄຫຼມາແຕ່ພູແຕ່ເຂົາເນາະ ພີ່ນ້ອງເນາະ. ປາດໂທ້ ເອົາເນາະ ພີ່ນ້ອງ ມາຮອດແລ້ວເດີ ພີ່ນ້ອງເດີ ມາຮອດເມືອງເຊໂປນເປັນທີ່ຮຽບຮ້ອຍເນາະ ພີ່ນ້ອງເນາະ. ມາຮອດຈອດເຖິງບ້ານເຮືອນຊານຂອງນ້ອງລັງ ເຮືອນພໍ່ຕູ້ນີ້ແຫຼະ ພີ່ນ້ອງເອີຍ ຍັງບໍ່ທັນໄດ້ຫາຊົງຫາຊ່າງມາເວົ້າ ມາຮອດແລງໆ ເອົາ ສະບາຍດີເດີຕູ້ເດີ ສະບາຍດີ ສະບາຍດີ. ໂດຍ ເອົ້າ ອັນວ່າຍັງບໍ່ທັນໄດ້ຫາຊ່າງມາເຮັດບໍ່ເຮືອນ? ເອີ ວ່າມື້ອື່ນ ມື້ອື່ນແຫຼະ ຊ່າງມາ. ໂອ້ ມາມື້ອື່ນເນາະຕູ້ເນາະ. ໂດຍ ເອີຍ ມື້ອື່ນນັ້ນວ່າເຂົາເຈົ້າຂຶ້ນມາຄຸຍກັນເລື່ອງຄ່າຊົງຄ່າຊ່າງ. ໂດຍ ມື້ນີ້ແລ້ວເຂົາຄຸຍແລ້ວ ຄຸຍແລ້ວບໍ່? ແຈ້ງແລ້ວ ມື້ນີ້ແລ້ວເຂົາວ່າມື້ອື່ນມາ ມື້ອື່ນໃຫ້ພໍ່ມ້າງເລີຍເຮືອນ ມ້າງເຮືອນ. ໂດຍ ຊິໄປນອນໃສຊັ້ນນະນີ້? ນອນຢູ່ຕູບນີ້ ຕູບອັນໃດ? ຕູບນີ້ ມ້າງຕົວນີ້ແຫຼະ ເຮັດຕົວນັ້ນແຫຼະ ຕູບອັນນີ້. ເອີ ຍັງເຂົາເຮັດໃຫ້ລະຄາງເດ້. ໂອ້ ໂດຍ ເຮັດໄດ້ໄມ້ເກົ່ານີ້ນະ. ໂດຍ ຢູ່ຕູບກ່ອນເນາະຕູ້ເນາະ. ເພິ່ນໃຫ້ມ້າງອອກກ່ອນ. ໂອ້ ຊ່າງເພິ່ນຊິມາດຳເນີນງານມື້ອື່ນ. ບໍ່ມື້ອື່ນ ແຕ່ວ່າມື້ນີ້ເຂົາວ່າຈັນວ່າຊິມາເບິ່ງແລ້ວມື້ນີ້. ໂດຍ. ຈັກມາຈັກບໍ່ ແຕ່ວ່າຈັນວ່າມື້ນີ້ມາ. ບາງເທື່ອຕິດຟ້າຕິດຝົນ ຕິດວຽກທາງອື່ນກໍອາດຊິບໍ່ໄດ້ມານະຕູ້ເນາະ. ໂດຍ ແມ່ນລະ. ແຕ່ວ່າເພິ່ນຄຸຍກັນແລ້ວ. ຄຸຍກັນແລ້ວ. ຮູ້ຢູ່ບໍ່ ພໍ່ຕູ້ແມ່ຕູ້ ອັນວ່າເຮັດເຮືອນນີ້ລາຄາເທົ່າໃດ? ຈັກ ແຕ່ວ່າເຂົາວ່າຈົບແລ້ວ. ອໍ ເວົ້າງ່າຍວ່າເງິນຄ່າຊ່າງພໍແລ້ວ. ພໍໝົດແລ້ວເຮືອນນີ້ເຂົາວ່າ. ອໍ ພໍເບິດທຸກຢ່າງແລ້ວ. ໂອ້ ເລື່ອງເຮືອນເລື່ອງຊານນະ ພໍເບິດທຸກຢ່າງແລ້ວ. ໂດຍ. ມີແຕ່ວ່າລໍມື້ອັນທາງຊ່າງເພິ່ນມາເຮັດຊື່ໆ. ໂອ້. ໂດຍ. ໂອ້ ຄົບແລ້ວ. ໂອ້ຍ ດີໃຈນຳແລ້ວ ຊັ້ນມີຕູ້. ດີໃຈໝົດຄະດີເລີຍຫາ ດີໃຈດູ. ດີໃຈເນາະຕູ້ເນາະ. ດີໃຈ ແຕ່ເກົ່າກໍຍັງທຸກຢູ່. ໂອ້ຍ ອັນນີ້ສຸດແລ້ວເນາະຕູ້ເນາະ. ຊ່ຳຮັ່ງແລ້ວເວີຍນີ້ ດີໃຈ. ວ່າໄງວ່າພໍ່ ໝ່ອງຢູ່ໝ່ອງເຊົາມັນແໜ້ນມັນໜາກະໂອເຄແລ້ວເນາະຕູ້ເນາະ. ອາ ຊິໄປໃສເຮີ້ຍ? ໂດຍ ສະບາຍດີ ສະບາຍດີ. ພຸ້ນ ນັ່ງຢູ່ພຸ້ນແຫຼະ. ຮະ? ນັ່ງຕຽງກໍໄດ້. ນັ່ງຕຽງ. ລຸງນີ້ຫາກະມາບໍ່? ໂດຍ ຫາແຕ່ຮອດມື້ກີ້ນີ້ລູກຫຼ້າ. ຫາມາຮອດນີ້ກໍແວະມາຖ່າຍຄລິບເລີຍ ເພາະວ່າອາດຊິເຂົ້າເຮືອນກ່ອນ ເຂົ້າເຮືອນກໍເຂົ້າບໍ່ໄດ້ ເພາະວ່າ ເປັນຫຍັງ? ຂີ້ຕົມ. ວ່າອີຫຍັງ? ຂີ້ຕົມຫຼາຍ. ບໍ່ໄດ້ໄປລ້ຽງງົວບໍ່ເພິ່ນມື້ນີ້? ທາງລະໄປລ້ຽງ. ທາງ ໂດຍ. ທາງປີທີ່ວ່າທາງນ້ອງງາມເພິ່ນ ຕອນນັ້ນເພິ່ນຂາດເລືອດນຳເພິ່ນເນາະ ແລ້ວກະທາງທີມງານມາຊ່ອຍ ພານ້ອງຮາງນ້ອງໄປ ແລ້ວກະມີອາທິງ ແລ້ວກະອາທັງຕອນນັ້ນນະຕູ້ເນາະ. ໂດຍ. ເຮົາຈຳບໍ່ໄດ້ອາທັງນະ ເຮົາຈຳບໍ່ໄດ້ວ່າແມ່ນອາທັງ ຖາມອາລັງວ່າ ບໍ່ຮູ້ແລ້ວວ່າຊັ້ນວ່າ. ລັງກໍຍັງນ້ອຍ. ຍັງນ້ອຍເນາະຕູ້ເນາະ ມີແຕ່ອາທິງກັບອາລັງ. ລ້ຽງຫຼານກໍບໍ່ແພ້ໝົດ. ໂດຍ. ເວົ້າງ່າຍໆວ່າຕອນນັ້ນນະຄື ຕອນນ້ອງອີ່ຫຍັງນະ ນ້ອງລູກອາທິງຕອນ ບໍ່ແມ່ ລູກອາທິງຄົນໃຫຍ່ນະຊື່ຫຍັງນະ? ຊື່ໂຊກດີ. ໂຊກດີ ນ້ອງໂຊກດີ ຕອນອັນວ່າອາຫັງໄດ້ນ້ອງໂຊກດີໃໝ່ໆ ຕອນນັ້ນເພິ່ນຂາດເລືອດ ແລ້ວກໍທາງທີມງານພາລົງໄປ. ລູກກໍແລະຊ່ອຍ ເນາະ ເຮົາກໍບໍ່ລົບ. ໂອ້ຍ ຄັນບໍ່ຊ່ອຍຕອນນັ້ນນີ້ ໂອ້ ມັນບໍ່ເປັນຄົນແລ້ວ ຢ້ານບໍ່ຢູ່ຮອດປານນີ້ ພີ່ນ້ອງເອີຍ ພຸ້ນນະ. ໂອ້ ເວົ້າໄດ້ຍິ້ມເປີຍໆ ພຸ້ນນະ. ເຮີ້ຍ ສະບາຍດີເຮີ້ຍ ເອົາ ສະບາຍດີປ້າລຸງແດ່. ໂດຍ ສະບາຍດີ. ໂດຍ ປາໃຫຍ່ແລ້ວບໍ່ປານະ? ໃຫຍ່ແລ້ວ. ມີຜັກອີ່ຫຍັງແດ່ນ້ອງ ຢູ່ວ່າໃນບໍ່ມັນນະ? ມີມາໝົດ ປາກິນ ກິນຍອດ. ຜັກກໍມັນກິນນະ ໃຫຍ່ເດ້ ກິນແຕ່ຍອດມັນ. ປາດຸກບໍ່ແມ່ຕູ້? ໂດຍ ປາດຸກ. ເຮົາກະລ້ຽງຢູ່ທາງອັນວ່າບ້ານກະດັບຫັ້ນ ໃຫ້ສາວກົງມີເພິ່ນລ້ຽງ ແຕ່ວ່າຢາກໄດ້ຜັກໄປໃສ່ອ່າງມັນ ວ່າຊິແວ່ເອົາຢູ່ບ້ານນັ້ນວ່າ ແກ້ງຢາງ ພີ່ນ້ອງເອີຍ ມື້ນີ້ເນາະ ບ້ານ ບໍ່ແມ່ນບ້ານແກ້ງຢາງ ບ້ານດົງໝາກຢາງ ທາງເຂົ້າບໍ່ໄດ້. ເອົາ ໂອເຄ ດີໃຈນຳເດີຕູ້ເດີ ບັດນີ້ເດີເນາະ. ໂອ້ ຄົບທຸກຢ່າງແລ້ວວ່າຊັ້ນ ແມ່ຕູ້ລາວວ່າ ພີ່ນ້ອງເອີຍເນາະ. ມີແຕ່ວ່າທາງບ່າວຈັນເພິ່ນຊິເຂົ້າມາຊ່ວງແລງໆ ນະຕູ້ເນາະ. ໂອ້ ໂດຍ ໂດຍ ໂອເຄ ພີ່ນ້ອງເອີຍເນາະ. ເອົາ ສະບາຍດີ ສະບາຍດີເນາະ ສະບາຍດີຊ່ວງຍາມແລງໆ. ເຮີ້ຍ ໄປໃສດຳ? ໂອ້ ບໍ່ແມ່ນລະ ບໍ່ຫຍອກ. ບໍ່ໄດ້ໄປລ້ຽງງົວບໍ່ນາງມື້ນີ້? ບໍ່ໄດ້ໄປ. ເຮືອນເພິ່ນຊິມາເລີ່ມລົງມືເຮັດມື້ໃດນາງ? ຈັກແລ້ວ. ຮະ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ເອົ້າ ເພາະວ່າມື້ອື່ນຊິມາເຮືອນ. ແລ້ວໄດ້ຖາມມາທາງບ່າວຈັນບໍ່ວ່າລາຄາຕົກລົງກັນເທົ່າໃດນ້ອງລະ? ບໍ່ຮູ້ຄືກັນແຫຼະ. ຮັດເຮືອນເຮັດຫຍັງນະ ເພິ່ນບໍ່ໄດ້ແຈ້ງເຈົ້າບໍ່ຊະວ່າເພິ່ນ ແຈ້ງ ແຕ່ວ່າເຮົາບໍ່ຮູ້ນະ ເງິນມັນຫຼາຍຫັ້ນນະ ເຮົາກໍບອກຕົງໆແຫຼະ. ໂອ້ ແຈ້ງແຕ່ບໍ່ຮູ້ ເງິນມັນຫຼາຍ ບໍ່ຮູ້ວ່າເຮັດເຮືອນລາຄາເທົ່າໃດ. ໂດຍ ບໍ່ຮູ້. ເອົາ ບາດທີນີ້ ຢ່າງອື່ນບໍ່ຮູ້ ແຕ່ລຸງຢາກຖາມວ່າ ທຸກສິ່ງຢ່າງຄົບເບິດແລ້ວບໍ່? ຄ່າຊ່າງ ຄ່າວົງກົບ ຄ່າບານປະຕູ ຄ່າສັງກະສີໂລຊິງ ຄ່າແປ້ນ ຄ່າຫຍັງນີ້ ພໍແລ້ວບໍ່? ພໍແລ້ວ. ພໍແລ້ວເນາະ. ໂດຍ ຄົບແລ້ວ. ອໍ ຄົບເບິດທຸກຢ່າງແລ້ວ. ໂດຍ ເພິ່ນແຈ້ງມາຄົບເບິດແລ້ວເນາະນາງເນາະ. ໂດຍ. ໂອເຄ ພີ່ນ້ອງເອີຍເນາະ ເຮົາຊິໄດ້ແຈ້ງທົ່ວກັນວ່າ FC ວ່າ ຄືເຮືອນນ້ອງນະ ຄືງົບປະມານເທົ່ານີ້ ຄ່ານັ້ນຄ່ານີ້ນະ ຄົບເບິດແລ້ວ. ໂດຍ. ໂອ້ ໂດຍ ກໍຄືມັນຄົບຖ້ວນແລ້ວເນາະ. ເອົ້າ ມານັ່ງພີ້ຕິລະໄສ. ໂອ້ ເນາະ ໝ່ອງນັ່ງມີ ບັດບໍ່ນັກນັ່ງໝໍນີ້ ໄປນັ່ງຢູ່ຮົ່ມມ່ວງພຸ້ນ. ສະບາຍດີ. ໂດຍ ສະບາຍດີ. ມາແຕ່ໃສລູກຫຼ້າ? ມາຖ່າຍຄລິບຢູ່ພີ້ແຫຼະ. ຜູ້ນີ້ລາວຄົວໄຂ່ບໍ່ເປັນ ເຮົາກໍເລີຍມາ. ຮະ? ລາວຄົວໄຂ່ບໍ່ເປັນ ລາວຄົວໄຂ່ບໍ່ເປັນ ເຮົາມາບອກມາສອນລາວ. ອໍ ສອງເທື່ອແລ້ວເດ້ລູກ. ໂດຍ ໂດຍ ໂດຍ. ຈະກິນໄຂ່ຍາມໃດຕ້ອງລຽກໂຕເຮົາສອງຄົນ. ເວົ້າງ່າຍວ່າ ເວລາຢາກກິນຂົ້ວໄຂ່ແຫຼະ ຕ້ອງໂທຫາ ໄຊເອີຍ ມາສອນຂົ້ວໄຂ່ແດ່. ບໍ່ໄດ້ກ່ຽວກັບໂທລະສັບ ບໍ່ໄດ້ກ່ຽວກັບໄອທີໄອຫຍັງເດ້ພີ່ນ້ອງເອີຍ ຂົ້ວໄຂ່. ເອົາເນາະແມ່ເນາະ ຂົ້ວໄຂ່ຊື່ໆ ເວົ້າຢາກແຊບ ຢາກໃຫ້ມັນນົວ ໃຫ້ມັນແນວໃດກໍຢູ່ໃນສີມືເຮົາເອງເລີຍ. ລາວທອດໄຂ່ບໍ່ເປັນ ຕອກໄຂ່ກໍຍັງບໍ່ເປັນ. ບໍ່ຮູ້ເດ້ ແນວເພິ່ນບໍ່ເຄີຍຜ່ານອີ່ຫຍັງເນາະ. ອໍ ບໍ່ແມ່ນ ບໍ່ ຄົນບໍ່ເຄີຍຜ່ານຫຍັງ ຜ່ານຫຼາຍຢ່າງຢູ່ ແລ້ວກໍຜ່ານລ້ຽງງົວລ້ຽງຄວາຍ. ເອີ ກໍຜ່ານຢູ່. ຜ່ານນັ້ນ ນີ້ເດ້ ເພິ່ນບໍ່ໄດ້ນັ້ນປານໃດເດ້. ບໍ່ຮູ້ຈັກ. ໂດຍ. ຖ້າເປັນຂ້ອຍ ໂອ້ ບໍ່ຕ້ອງເວົ້າກໍໄດ້ ຄົບໝົດທຸກຢ່າງ ຂ້ອຍກໍເຮັດເປັນທຸກຢ່າງ. ເປັນຊຸຢ່າງ ເປັນຊຸຢ່າງຢູ່ ແຕ່ບໍ່ແຊບ ກໍຄືເກົ່າຫັ້ນແຫຼະ. ແມ່ນ. ເຮັດຫຍັງໄດ້ເປັນ ເຮັດເຮືອນໄດ້ບໍ່? ເຮັດເຮືອນໄດ້. ເຮັດເຮືອນໄດ້. ໄດ້. ເຮັດໃຫ້ເບິ່ງແດ່. ວາດ ບໍ່ ເຮັດ ມີເຮືອນໃຫ້ລຸງຫຼັງນີ້. ບໍ່ໄດ້ແລ້ວ. ໄມ້ຕອກຂອກຕາຄົບເບິດແລ້ວບໍ່ນາງ? ໄມ້ຄົບເບິດທຸກຢ່າງແລ້ວບໍ່? ໄມ້ກໍມີ ຍັງມາມື້ນີ້ແຫຼະ. ພັກ ຈັກໜ້ອຍກໍມາ ເຮົາກໍມາຖ້າແລ້ວນີ້. ຕີນເສົາຕີນຫຍັງມາຄົບແລ້ວລູກ? ຍັງ. ຈັກເພິ່ນຊິສັ່ງແບບໃດຄືກັນ ຕີນເສົາຂ້ອຍກໍບໍ່ຮູ້. ອີຫຼ້າກໍບອກເພິ່ນວ່າ ອ້າຍເອີຍ ຖ້າເປັນໄປໄດ້ເອົາສູງໆແດ່. ບໍ່. ເອີ ເນາະ. ເອີ ຕັ້ງໄປ. ກໍບອກເພິ່ນວ່າເອົາສູງໆແດ່ ນ້ອງບໍ່ຢາກໄດ້ຕ່ຳ. ຖ້າເພິ່ນຖາມວ່າເປັນຫຍັງຄືບໍ່ຢາກໄດ້ຕ່ຳ ເພາະວ່ານ້ອງຄົນເຕ້ຍຢູ່ແລ້ວ ນ້ອງຢາກໄດ້ຄົນ ອັນ ຢາກໄດ້ເຮືອນສູງໆ. ໂດຍ. ກໍສ່ຳນີ້ເອງ. ລາວກໍສູງແລ້ວເດ້. ຕອນເພິ່ນເຮັດໃຫ້ນະ ບອກເອົາໂລດນາງເອີຍ ເວລາເພິ່ນບໍ່ເຮັດໃຫ້ເດີ ເນາະ ຕູ້ເນາະ. ເອີ ສາເຫດບໍ່ຢາກໄດ້ຕ່ຳເພາະຫຍັງ? ເວລາເຮົາເຂົ້າໄປແລ້ວເຮົາຂີ້ຄ້ານກົ້ມ ຄັນເຮົາຢືນກໍຕຳຫົວເນາະ ຕູ້ເນາະ. ຄັນສູງໃຄແດ່ ຍ່າງເຂົ້າໂລດ. ໂດຍ ເຮືອນເຈົ້ານະບໍ່ຜ່ານ ເຕ້ຍໂພດ. ເພາະວ່າຫຍັງ? ເພາະວ່າຄົນສັ່ງເສົາສັ່ງຫຍັງມາເປັນເບົາໄລ ຕອນນັ້ນເບົາໄລ ລາວຄົນເຕ້ຍ. ເອີ ເນາະ. ເອີ ຖ້າເປັນລຸງນີ້ ໂອ້ຍ ສູງຈົນເທີນ ຊິບອກໃຫ້ຫັ້ນ ແມ່ນບໍ່ລຸງວະ? ແມ່ນ. ເອີ ເຂົ້າຂ້າງຕົວເອງເບິດເດ້ພີ່ນ້ອງເອີຍເນາະ. ອີຫຍັງ? ໂອ້ຍ ຢ່າມາແທກກັບເຂົາອີກ ເນາະ. ເອົ້າ ຕອນນັ້ນເຮົານີ້ພຽງແອວລຸງຕອນນັ້ນ. ຕອນທີ່ພໍ່ເພິ່ນ ພໍ່ນ້ອງໄຊຄັ້ງແລກເລີຍ ບໍ່ໄດ້ເປັນພໍ່ຢູ່ເຮືອນເພິ່ນເດ້ພີ່ນ້ອງເອີຍ ພໍ່ຢູ່ເຮືອນອັນວ່າ ສາວງາມ ເຮືອນສາວງາມ. ຕອນນັ້ນຂຶ້ນເຮືອນໃໝ່ສາວງາມ ແລ້ວນ້ອງໄຊເພິ່ນມາກັບຍ່າເພິ່ນເນາະ ຕູ້ເນາະ. ເພິ່ນມາຂຶ້ນເຮືອນສາວງາມອັນກັບຍ່າເພິ່ນແລ້ວ ເຫັນນາງນ້ອຍອັນນີ້ ຕອນນັ້ນນະ ເຫັນນາງນ້ອຍນີ້ ແຕ່ວ່າແຕ່ກີ້ກະບໍ່ໄດ້ແບບນີ້ພີ່ນ້ອງເອີຍ ແຫຼ້ກວ່ານີ້ ດຳກວ່ານີ້ ເຕ້ຍກວ່ານີ້. ເວົ້າງ່າຍສະຫຼຸບເລີຍ ບໍ່ມີແນວດີເລີຍນະ ເວົ້າງ່າຍຊະ. ລຸງເວົ້າຈົນເຮົາຮັບບໍ່ໄດ້. ເວົ້າຫຍອກເດີພີ່ນ້ອງເດີ ຄັນບໍ່ແມ່ນລູກແມ່ນຫຼານກໍຊິບໍ່ເວົ້າປານນີ້ໄດ໋. ແຕ່ວ່າແຕ່ກີ້ ແຕ່ເພິ່ນກໍເວົ້າເກັ່ງຢູ່ ເພາະວ່າເພິ່ນ ລຸງເຫັນເພິ່ນມານັ່ງຢູ່ເຮືອນແມ່ຂອງນ້ອງ. ຊ່ວງນັ້ນເຮົາອາຍເດ້ລຸງ. ຮະ? ຊ່ວງນັ້ນອາຍເດ້ລຸງ ຖາມເຮົາກໍ ລຸງຖາມວ່າ ອີ່ຫຼ້າຢູ່ບ້ານໃດ ຢູ່ບ້ານໃດ ເພິ່ນກໍບໍ່ປາກ ເພາະວ່າເພິ່ນມາຂຶ້ນເຮືອນນ້ອງງາມນີ້ແຫຼະຕອນນັ້ນນະ. ແຕ່ອັນນີ້ນະຊິບໍ່ຮູ້ຈັກຫຍັງດອກ ບໍ່ຄ່ອຍຮູ້ນະ. ຖ້າຍ້ອນເວລາໄດ້ ຂ້ອຍຊິວ່າ ຂ້ອຍກັບໄປ. ຮະ? ຖ້າຍ້ອນເວລາໄດ້ບໍ? ລຸງຄືກັນນະ ລຸງຍ້ອນເວລາໄດ້ ລຸງກໍຈະກັບໄປຄືກັນ. ລຸງຫຼໍ່. ຮະ? ລຸງຫຼໍ່ເດ້. ໂອ້ຍ ບໍ່ຕ້ອງຍ້ອງກໍໄດ້ ບໍ່ມີເງິນ ຕອນນັ້ນລຸງຈ່ອຍເດ້ ຕອນນັ້ນລຸງຈ່ອຍເດ້. ໂອ້ ຊຸມື້ນີ້ກໍຮູ້ສຶກວ່າຕົວເອງຈ່ອຍລົງແລ້ວລະ. ແມ່ນ ຈ່ອຍລົງ. ບໍ່ມີຫຍັງໃດ ເຮົາບໍ່ມີກິນ ເງິນເລີ່ມໜ້ອຍລົງ ເລີ່ມບໍ່ມີກິນມີຢາກ ເລີ່ມຈ່ອຍແລ້ວນະຕູ້ເນາະ. ຄົນເຮົານີ້ມັນຄວາມອ້ວນຄວາມພີນີ້ກໍຢູ່ກັບເງິນໄດ໋ ກິນອີ່ມ ກິນອີ່ມຢູ່ດີກໍຕຸ້ຍ. ເຈົ້າເລີ່ມຕຸ້ຍຂຶ້ນແລ້ວຊ່ວງນີ້ ຮູ້ສຶກວ່າເລີ່ມຕຸ້ຍຂຶ້ນໄດ໋. ອີ່ຫຼີບໍ່? ໝາຍຄວາມວ່າມີເງິນຂຶ້ນໄດ໋ນີ້ເນາະ. ເຈົ້າໄດ້ມີເງິນຢູ່ບໍ່ນະ? ຜູ້ນີ້ແຮງມີເງິນຫຼາຍນະ ຕຸ້ຍເດ້. ບໍ່ ຢາກໄດ້ຕຸ້ຍ ຍ່າງຍາກໄອ້ຕູ້ເອີຍ ຍ່າງຍາກ ເຂົາຊິບອກໃຫ້ຫັ້ນ. ໂດຍ ຜູ້ນີ້ເດ້ ຜູ້ນີ້ເດ້ ມີຫຍັງຊະ? ຮະ? ຜູ້ນີ້ເດ້ ມີລູກ ມີລູກກໍເລີຍຕຸ້ຍ. ອັນວ່າ ອັນລູກປ້າເຈົ້າຄົນທີ່ວ່າຄຸຍກັບລຸງຕະກີ້ນີ້ບໍ່ນະ? ແມ່ນ. ແບບວ່າເອື້ອຍລາວນະ ແມ່ຂອງນ້ອງເພິ່ນນີ້ນະ ລາວຊິແບບວ່າ ລາວຊິມັກຫຍອກລຸງເນາະ. ແມ່ນ ລາວຄິດຮອດລຸງເດ້ ລາວ ໂດຍ ຖາມຢູ່ ໃສກໍລຸງດຽວນີ້. ເອົາແທ້ແມ່ ຄົນອື່ນລາວກໍບໍ່ກ້າຫຍອກ ໄອ້ນາງເອີຍ ເວົ້າແທ້ໄດ໋ນ້ອຍ. ເອົ້າ ອີ່ຫຼີ ແມ່ເຈົ້ານະ ແບບວ່າລາວເຫັນລຸງແລ້ວ ລາວຄຸຍກັນແບບເປັນພີ່ເປັນນ້ອງ ຄຸຍກັນແບບງ່າຍໆຊີ້ນະພີ່ນ້ອງ ແບບວ່າລາວກ້າເວົ້າກັບລຸງ ວ່າກ້າຫຍອກເນາະ ຊັ້ນເນາະ. ໂດຍ. ແຕ່ວ່າກັບຄົນອື່ນໃນທີມງານລາວບໍ່ກ້າຫຍອກ ແບບວ່າລາວບໍ່ກ້າເວົ້າ. ມີແຕ່ລຸງລາວມັກ. ໂດຍ ແຕ່ວ່າລາວ ອັນນີ້ ບັດທີນີ້ແຫຼະ ຕອນນັ້ນນະຄືລາວມາຢູ່ເຮືອນເຈົ້າຜູ້ດຽວເນາະ. ໂດຍ. ອີນາງນີ້ບໍ່ທັນໄດ້ເລີກກັບ ຜົວ ກັບຜົວ ເລີກກັບຜົວໄດ້ຈັກປີແລ້ວນະ? 5 ເດືອນ. 5 ເດືອນ. ໄດ້ຜົວຄົນບ້ານຫຍັງລະ? ບ້ານເມືອງແສນ. ບ້ານເມືອງແສນ. ໂດຍ. ດຽວບໍ່ແມ່ນວ່າຂໍອະນຸຍາດໄດ້ພຽງແຕ່ຢາກຖາມເລື່ອງສ່ວນຕົວຂອງນ້ອງເພິ່ນ ລຸງກໍບໍ່ໄດ້ຖາມເທື່ອ. ສາເຫດຫຼັກໆ ທີ່ແບບເລີກກັນນີ້ ມັນສາເຫດຈາກຫຍັງນ້ອງ? ແບບວ່າລາວຟັງແຕ່ພໍ່ແມ່ລາວຜູ້ດຽວ ແບບເວລາແມ່ລາວດ່າ ແບບວ່າເຮົາເຮັດບໍ່ຖືກຫັ້ນ ລາວກໍເຂົ້າຂ້າງເດ້. ຖ້າແມ່ລາວເວົ້າໃຫ້ຂ້ອຍ ແບບເວົ້າເລື່ອງບໍ່ດີໃຫ້ຂ້ອຍ ຂ້ອຍກໍບອກວ່າ ເປັນຫຍັງແມ່ເຈົ້າຄືມັກເວົ້າໃຫ້ຂ້ອຍ? ໂດຍ. ລາວກໍ ແມ່ຂ້ອຍບອກ ເຈົ້າກໍອັນນັ້ນເນາະ ວ່າແມ່ຂ້ອຍດ່າ. ບັດເຮົາລູກສອງແລ້ວວ່າຍັງບໍ່ເຂົ້າໃຈ ເຮົາກໍເຂົ້າໃຈຄືກັນ. ແຕ່ວ່າເວົ້າງ່າຍວ່າເວົ້າກັບຄົນທີ່ເຂົາບໍ່ມັກເຮົາເນາະ. ໂດຍ. ເຮົາເຮັດຖືກ ແຕ່ວ່າເພິ່ນເວົ້າວ່າເຮົາຜິດ ແລະ ແຕ່ວ່າລູກຊາຍເພິ່ນບໍ່ຟັງເຫດຟັງຜົນວ່າ ເມຍນີ້ອະທິບາຍແບບນີ້ແບບນີ້ແຫຼະ ແຕ່ເພິ່ນບໍ່ຟັງ ແຕ່ວ່າເພິ່ນກະຟັງແຕ່ແມ່ເພິ່ນ. ລຸງ ຂະໜາດປີນີ້ຂ້ອຍເຮັດໄຮ່ຜູ້ດຽວ ຂ້ອຍປີຂ້ອຍເມືອນເດ້. ໂດຍ. ນາກໍສອງບ່ອນຂ້ອຍເຮັດ. ໂດຍ. ເຂົ້າໄດ້ເປັນ 100 ສອບ ເຂົາບໍ່ໄດ້ໃຫ້ສອບດຽວເລີຍ ຂ້ອຍເມືອແຕ່ກະ ມັນເຫຼືອອົດແຫຼະ. ໂດຍ. ບໍ່ເອົາຫຍັງເລີຍ ປ່ອຍໄປເລີຍ. ໂດຍ. ແຕ່ວ່າຫຼັກໆເລີຍຄືບໍ່ເຂົ້າໃຈກັນ ຄື ແມ່ຍ່າຂ້ອຍສັ່ງຂ້ອຍນະ. ເວົ້າງ່າຍວ່າຄືຍ່າບໍ່ມັກ. ໂດຍ. ລູກໃພ້ກັບແມ່ຍ່າບໍ່ຄ່ອຍຖືກກັນ. ໂດຍ. ແລ້ວບັດນີ້ແຫຼະ ເວລາເພິ່ນບໍ່ມັກເຮົາ ແລ້ວເພິ່ນເວົ້າຫຍັງເຮົາ ແລ້ວເພິ່ນ ດ່າຕໍ່ໜ້າເຮົາໂລດ. ເພິ່ນເວົ້າວ່າແບບນີ້ແບບນີ້ເນາະ. ໂດຍ. ແລ້ວບັດນີ້ຜົວເຈົ້າກໍບໍ່ຟັງເຈົ້າແມ່ນບໍ່? ບໍ່. ໂອ້ ເພິ່ນເປັນຄົນລາວ ຫຼືວ່າເປັນຄົນລາວເທິງນະ? ລາວເທິງ. ລຸງເຊື່ອບໍ່? ເຊື່ອບໍ່? ຖາມແມ່ ຜົວລາວໃຫ້ເງິນເດືອນແຕ່ລະເດືອນເທົ່າໃດ? ເດືອນໜຶ່ງໃຫ້ເທົ່າໃດນະ? 50 ພັນ. 50 ພັນ. ບໍ່ຕ້ອງເວົ້າ. ບໍ່ວ່າເນາະ ເຫັນວ່າກໍໄດ້ ຜູ້ດຽວ. ຄືເຈົ້າໄດ້ລູກຈັກຄົນນະນາງຕອນນັ້ນ? ສອງ. ສອງຄົນ. ເອົາ ບັດນີ້ນີ້ລຸງຂໍອະນຸຍາດຖາມແບບວ່າ ຄືເຮົານີ້ເນາະ ແບບວ່າ ຂໍອະນຸຍາດຖາມເນາະ ແບບຄືໂຕນະ ມີລູກສອງຄົນນີ້ ຄືແບບເວລາແມ່ຍ່າໂຕເວົ້າເນາະ ແມ່ຜົວໂຕເວົ້ານະ ກັບໂຕເວົ້ານີ້ ຜົວໂຕບໍ່ຟັງໂຕເລີຍບໍ່ ຫຼືວ່າແນວໃດ? ບໍ່. ເຂົາຟັງແຕ່ແມ່ເຂົາ ໃຫ້ ເພາະວ່າຫຍັງ? ເພາະວ່າມັນເຫຼືອໃຈເນາະນາງເນາະ. ເອົາ ພີ່ນ້ອງເອີຍ ຖາມນີ້ຊ່ຳໜ້ອຍໜຶ່ງກໍໃຫ້ແລ້ວ ເອົາແລ້ວ. ດຽວອ້າຍຢາກຖາມໂຕ ຖ້າເລືອກໄດ້ເນາະ ຖ້າເລືອກໄດ້ ແຕ່ວ່າ ແຕ່ຖ້າຍ້ອນເວລາໄດ້ນະ ຕອນທີ່ເຈົ້າເປັນສາວຄືນ້ອງໄຊນີ້ ແລະ ຜົວໂຕມາຈີບໂຕ ໂຕຊິເລືອກເອົາບໍ່? ບໍ່ເອົາ. ເຮົາບໍ່ຮູ້ວ່າເຂົາຊິເປັນຄົນແບບໃດນັ້ນນະ ຕອນນັ້ນກໍໄດ້ຄົບໄປກ່ອນ. ໂດຍ. ພໍຄົບໄປແລ້ວ ແລ້ວມັນບໍ່ຖືກໃຈເພິ່ນ ແລ້ວເພິ່ນກໍເວົ້າແນວບໍ່ດີໃຈໃຫ້ເຮົາ. ອັນນີ້ນີ້ບໍ່ແມ່ນລຸງຖາມເພື່ອໃຜໃດ໋ ຖາມເພື່ອຊຸມເຈົ້າໃດ໋. ຖາມເພື່ອລາງພ້ອມນີ້ນະ. ເອົາ ສົມມຸດວ່າໂຕມັກຜູ້ບ່າວ ມັກຜູ້ບ່າວແລ້ວ ໂຕກໍຕ້ອງເຂົ້າໃຈພ້ອມໄດ້ວ່າ ຄົນທີ່ເຮົາຊິໄປຢູ່ຮ່ວມດ້ວຍນີ້ ບໍ່ແມ່ນແຕ່ເຮົາຜູ້ດຽວເນາະແມ່ເນາະ. ມີປູ່ມີຍ່າ ມີພີ່ມີນ້ອງເຂົາ. ສົມມຸດວ່າໂຕມັກເຂົາຢູ່ ແຕ່ວ່າສົມມຸດວ່າໂຕເອົາໄປຢູ່ນຳເຂົາແລ້ວ ໂຕເຮັດດີແຕ່ເຂົາວ່າບໍ່ດີ. ເວົ້າງ່າຍໆວ່າ ຍົກຕົວຢ່າງວ່າເຮົາເປັນໜໍ່ໄມ້ໜໍ່ດຽວ ແລ້ວໄປຢູ່ນຳກໍໃຫຍ່ ເຂົາຊິສັບເຮົາຖິ້ມມື້ໃດ ເຂົາຊິຟັນເຮົາຖິ້ມມື້ໃດ ກໍແລ້ວແຕ່ເຂົາ. ຄືອີນາງນີ້ແຫຼະນີ້ ເຮົາເຮັດດີປານໃດ ເຂົາກໍບໍ່ໄດ້ເຄີຍວ່າເຮົາດີ. ເຮົາບອກວ່າບໍ່ແມ່ນ ແມ່ເຈົ້າເວົ້າບໍ່ຖືກ ແຕ່ເຂົາກໍເຊື່ອແມ່ເຂົາຄືເກົ່າ ແມ່ນບໍ່ນະ? ສົມມຸດວ່າເຈົ້າຢາກໄປກໍໄປ ເຈົ້າຮັບໄດ້ກໍຮັບ ຮັບບໍ່ໄດ້ກໍເຈົ້າໄປ ເຈົ້າເອົາລູກເອົາເຕົ້າໄປ ກໍຄືເຮົາຕ້ອງເອົາມາ ແມ່ນບໍ່? ໂດຍ. ນີ້ແຫຼະພີ່ນ້ອງເອີຍ ຄົນເຮົານະ ໄລ່ຜົວຫຼໍ່ນີ້ໝູ່ຍ້ອງປະມານເດືອນໜຶ່ງ ຕູ້ເອີຍ ປີໜຶ່ງສອງປີ ເອົ້າ ໂອ້ຍ ຜົວມັນງາມ ຜົວມັນຫຼໍ່ ນີ້ແຫຼະ ຜົວລະຫຼໍ່ອີ່ຫຼີແຫຼະ. ໂດຍ ແຕ່ວ່າໄດ້ຜົວດີນີ້ ໝູ່ຍ້ອງເບິດປີເບິດຊາດ ເທົ່າຕາຍຈາກກັນ. ບາງເທື່ອບໍ່ຈຳເປັນຕ້ອງເລືອກຄົນຫຼໍ່ກໍໄດ້ ເລືອກຄົນດີດີກວ່າ. ເລື່ອງຄົນຫຼໍ່ມັນກໍມີຫຼາຍ ແຕ່ຫາຄົນຈິງໃຈ. ເອົາອີ່ຫຼີ ບໍ່ແມ່ນວ່ານີ້ດອກ ຄືລຸງນີ້ຊິບອກຊຸມເຈົ້າຊະ ຊຸມເຈົ້າເປັນຜູ້ສາວ ຊຸມເຈົ້າບໍ່ເຄີຍຜ່ານ ແຕ່ນີ້ເຄີຍຜ່ານແລ້ວ. ຄັນຊິຄົບກັນ ຄັນຊິເອົາມາແບບຢູ່ເປັນຄອບເປັນຄົວ ສິ່ງສຳຄັນສຸດເລີຍນີ້ຕ້ອງຮູ້ຈັກກັນກ່ອນເນາະຕູ້ເນາະ ຮູ້ຈັກກັນກ່ອນ ຮູ້ຈັກພໍ່ຈັກແມ່ ຮູ້ຈັກພີ່ຈັກນ້ອງ ທຸກຢ່າງ ຮູ້ຈັກນິໄສໃຈຄໍກັນ. ເຮັດຈັ່ງໃດນະ ລາວໄຫ້ຕະຫຼອດເລີຍນະ ລາວບໍ່ເຊົາເລີຍນະ. ຮະ? ບໍ່ຕ້ອງເວົ້າແລ້ວ ບໍ່ຕ້ອງເວົ້າແລ້ວ ເລື່ອງຜົວເບິ່ງແລ້ວ ຈັກແລ້ວ ນ້ຳຕາພັງຍາວໆ ເຫຼືອໃຈ ຮູ້ຢູ່ແລ້ວວ່າເຫຼືອໃຈ. ຖ້າໃຜບໍ່ເຄີຍພໍ້ນີ້ຄືຊິບໍ່ຮູ້ດອກ ໃຜບໍ່ເຄີຍພໍ້ບໍ່ຮູ້ແນວນັ້ນເນາະ. ບາງເທື່ອເຮົາທ້ອງແທ້ໆນີ້ ໄປໄຮ່ໄປສວນນີ້ ທ້ອງປຸ້ງບັກໃຫຍ່ ຜົວບໍ່ຮັກເມຍນີ້ນະ ຍ່າງແຕ່ໂຕເປົ່າ ແຕ່ວ່າເມຍນີ້ແບກຟືນເນາະຕູ້ເນາະ. ແມ່ນ ແບກຟືນແບກເຂົ້າ ລຸງເຄີຍເຫັນນີ້ ແຕ່ວ່າສ່ວນຫຼາຍຊິເປັນແຕ່ຄົນທາງນີ້ ແຕ່ຄົນລາວລຸ່ມນີ້ຊິບໍ່ຄ່ອຍເປັນ. ຄົນລາວເທິງເຮົາເຫັນຕອນແລກໆ ເຮົາຕົກໃຈ ເມຍທ້ອງບັກໃຫຍ່ຊິຄອດລູກແລ້ວ ທ້ອງ 7-8 ເດືອນ ແຕ່ວ່າໃຫ້ເມຍແບກຟືນອີກ ຜົວນີ້ຍ່າງແຕ່ໂຕ ຜົວກໍຍ່າງ ຍ່າງຊື່ ຖາມລາວແມ ຖາມລາວແມ. ເຄີຍພໍ້ບໍ່ຕູ້ເຈົ້າກໍໄດ້? ເຮົາຄືກັນ ເພາະວ່າມັນເປັນແຕ່ພໍ່ແຕ່ແມ່ ເປັນແຕ່ເປັນຮີດເປັນຄອງມາແລ້ວຊີ້ນະ ກໍບໍ່ໂທດໃຜດອກ. ເວົ້າງ່າຍວ່າຄືຄົນລາວລຸ່ມນີ້ ແບບວ່າເພິ່ນກໍສອນລູກເຕົ້າມາແບບນີ້ແບບນີ້ເນາະຕູ້ເນາະ. ຄືວ່າລູກເມຍທ້ອງກໍບໍ່ໃຫ້ໄປໄຮ່ໄປສວນ ບໍ່ໃຫ້ໄປໄຮ່ໄປນາ ໃຫ້ຢູ່ເຮືອນຢູ່ຊານ ແບບວ່າຢ້ານໄປມື່ນຄັນໄຮ່ຄັນນາ ຢ້ານລົ້ມ ຢ້ານແບບວ່າກ່ຽວກັບລູກກັບເຕົ້ານີ້. ສົມມຸດວ່າໄປສວນໄປໄຮ່ໄປພູໄປຜາ ກໍມີແຕ່ຜົວຮັບຜິດຊອບເບິດ ຢູ່ບ້ານເຮົາ. ແຕ່ເຮົາມາພໍ້ຢູ່ພີ້ ເຮົາຕົກໃຈອີ່ຫຼີ ເຮົາຕົກໃຈ ຕົກໃຈແບບວ່າເມຍທ້ອງບັກໃຫຍ່ ແຕ່ວ່າເພິ່ນກະ ອັນນີ້ ແຕ່ວ່າເຮົາຖາມເພິ່ນແຫຼະ ເພິ່ນວ່າເປັນຮີດເປັນຄອງແບບເປັນມາແຕ່ພໍ່ແຕ່ແມ່. ສົມມຸດວ່າໄດ້ເມຍກໍຕ້ອງແຕ່ງເມຍມາເຮືອນ ແບບຫຍັງຊີ້ນະ. ແຕ່ບ້ານລູກບ້ານເຮົານີ້ ສ່ວນຫຼາຍຊິໄປສູ່ເມຍ ບໍ່ຄ່ອຍນີ້ດອກ. ຄືອາລັງ ຄືນ້ອງໄຊຄືກັນ. ບໍ່ແມ່ນວ່າເວົ້າແຕ່ອັນນ້ອງເພິ່ນໃດ໋. ຄືຊຸໂຕຄືກັນ ບາງເທື່ອແລ້ວແບບ ພໍ່ອ້າຍນີ້ ໂອ້ ຄືຫຼໍ່ຄືດີແທ້ ຮູ້ຢູ່ວ່າເຂົາເປັນແບບໃດແບບໃດ ແຕ່ວ່າຫັ້ນຊິເລືອກເອົາເນາະຕູ້ເນາະ. ເອົາມາແລ້ວບໍ່ໄດ້ເປັນເລື່ອງງ່າຍເດ້ ຄອບຄົວເຮືອນຊານ ຊິບອກໃຫ້ຫັ້ນ ກວ່າມັນຊິເປັນຄອບເປັນຄົວໄດ້ນີ້ ບໍ່ແມ່ນເລື່ອງງ່າຍ. ຕ້ອງມີຄວາມອົດທົນ ມີຄວາມມຸ່ງມານະອີ່ຫຼີລໍ ຈັ່ງເປັນໄດ້. ຄັນບໍ່ໄດ້ກໍຄືຊິໄດ້ນະ ເນາະນາງເນາະ. ເວົ້າມາກໍໄຫ້ນັ້ນແຫຼະເນາະ. ບໍ່ຕ້ອງເວົ້າ ລືມຖາມແລ້ວແມ່ນ ເອົາຜົວຕອນອາຍຸຈັກປີ? ລືມຖາມ ໂຕອາຍຸ ເອົາຜົວຕອນອາຍຸຈັກປີນະ? 13. 13. ນ້ອຍກວ່າຂ້ອຍອີກ. ດຽວວ່າຂໍໂທດນຳ ຕອນນັ້ນນະ ລອບເດືອນມາຍັງ? ມາແລ້ວ. ໂອ້ຍ ເປັນສາວຫຼືຍັງ? ອ້າຍຖາມອີ່ຫຼີ ແບບລຸງຖາມອີ່ຫຼີນາງ ບໍ່ທັນໄດ້ເປັນສາວເລີຍ ເປັນເດັກນ້ອຍ ບໍ່ແມ່ນເປັນສາວ. ສ່ຳໄອ້ໄຊນີ້ຍັງບໍ່ຖືວ່າເປັນສາວ ສ່ຳໄອ້ລັງນີ້ບໍ່ຖືວ່າເປັນສາວ ເອີ້ນວ່າເປັນເດັກນ້ອຍ. ຄັນເປັນສາວນີ້ຄື 18 ຂຶ້ນໄປລູກຫຼ້າ 18 ຂຶ້ນໄປ ຄືແບບວ່າ ຄື 18 ຂຶ້ນໄປ ເຮົາຕັດສິນໃຈເອງໄດ້ທຸກຢ່າງ ບໍ່ຕ້ອງຟັງພໍ່ແມ່ແລ້ວ. ເວົ້າງ່າຍວ່າ ຄືຄົນລາວລຸ່ມເຮົານີ້ ຄັນ 18 ຂຶ້ນໄປແລ້ວ ພໍ່ແມ່ກໍຊິບໍ່ຫ້າມແລ້ວ ຊິໄປໃສກໍເລື່ອງຂອງເຈົ້າ ເພາະເຈົ້າໃຫຍ່ແລ້ວ ບິດພໍ່ແມ່ແລ້ວ. ຄັນ 13 14 ນີ້ຍັງບໍ່ບິດ 15 15 ກໍບໍ່ບິດລູກຫຼ້າ ບໍ່ບິດ ບໍ່ບິດ ຄື 18 ຂຶ້ນໄປຈັ່ງບິດຊີ້ນະ. 19 ຄືສົມມຸດວ່າລູກມັກຜູ້ບ່າວຜູ້ແພວ ກະພໍ່ແມ່ກໍຕ້ອງຫ້າມວ່າ ແບບວ່າພໍ່ແມ່ກໍຕ້ອງເປັນຄົນເບິ່ງນຳ ແຕ່ຄົນລາວເທິງບໍ່ແມ່ນໃດ ບໍ່ແມ່ນ ຈະຊິເອົາກໍເອົາ ຈະບໍ່ຢາກເອົາກໍໄປ ຈະໄປຍາມໃດກໍໄປ. ມັນແຕກຕ່າງກັນ ແຕ່ກໍຄືຊຸມື້ນີ້ເຮົາມາຢູ່ເລື້ອຍ ເຮົາຊິນແລ້ວຕູ້ເອີຍ ເຮົາເຫັນເລື້ອຍແລ້ວ ເຮົາຊິນແລ້ວວ່າ ແບບປະເພນີບ້ານເພິ່ນແບບນີ້. ອັນນີ້ເອົາແຕ່ 13 ຕອນນີ້ໂຕອາຍຸຈັກປີນະ? 20 ປີ 20 ປີ ມີລູກຈັກຄົນ? ສອງ ສອງ ຢູ່ນຳຜົວຜູ້ໜຶ່ງ ຢູ່ນຳເຈົ້າຜູ້ໜຶ່ງບໍ່? ຢູ່ນຳຜົວນີ້ຄົນແລກຫຼືຄົນ ຄົນແລກ. ຢູ່ນຳເຈົ້າຄົນທີສອງບໍ່ນະ? ແມ່ນ. ໂອ້ ໝາຍຄວາມວ່າມີລູກແຕ່ຍັງນ້ອຍເຕີບເດ້ພີ່ນ້ອງເອີຍ ນ້ອງເພິ່ນແບບວ່າ ລູກຄົນທີສອງຂອງເພິ່ນນະ ຢູ່ນຳເພິ່ນນະໃຫຍ່ເຕີບເດ້ 2-3 ປີໄດ້มั้ງເນາະນາງເນາະ. 2 ປີປາຍ. ຜູ້ໜຶ່ງ 3 ປີປາຍ. ແລ້ວບັດທີນີ້ລຸງຢາກຖາມ ສົມມຸດວ່າມີຜູ້ຊາຍເນາະ ຊິເຂົ້າມາໃນຊີວິດເຈົ້ານີ້ ຊິເລືອກກ່ອນ ຫຼືວ່າຊິແບບຊິເອົາເລີຍ? ບໍ່ຈັກຄືກັນແຫຼະ ຍັງບໍ່ມີ ເຮົາບໍ່ຮູ້ຄືກັນ. ອ້າວ ຊິໄປຮູ້ບໍ່ ມື້ໜ້າຫົກມາ ມັນໂດດເຂົ້າມາ ຕຳເຂົ້າມາ ເຕັ້ນເຂົ້າມາຄືອຶ່ງນີ້ ເຮັດແນວໃດບໍ່ເນາະ? ຊິໄປຮູ້ບໍ່? ບໍ່ແມ່ນວ່າ ເຮີ້ຍ ເຂົ້າມາ ອ້າຍນີ້ຫຼໍ່ເວີຍເຮີ້ຍ ເອົາຄວາມຫຼໍ່ຢ່າງດຽວບໍ່ໄດ້ເດ້ນ້ອງເອີຍ. ບໍ່ຢາກ ບໍ່ຢາກ. ມັນຕ້ອງເຂົ້າໃຈວ່າ ເຮົາເຄີຍຜ່ານແບບນີ້ມາແລ້ວ ເຮົາຕ້ອງຖາມເຂົາລະອຽດວ່າ ຂ້ອຍນີ້ເຄີຍຜ່ານມາແລ້ວ ເຄີຍມີລູກມີເຕົ້າມາແລ້ວ ເຄີຍມີລູກມີຜົວມາແລ້ວ ຕ້ອງບອກເຂົາໄດ໋. ບໍ່ແມ່ນເຮົາມັກເຂົາແລ້ວປິດເບິດທຸກຢ່າງ ເອີຍ ຂ້ອຍເປັນຜູ້ສາວ. ບໍ່ຢາກ. ເວລາເຂົາຮູ້ຕາມຫຼັງນີ້ ຄວາມຮູ້ສຶກຂອງຄົນນະ ມັນຊື້ບໍ່ໄດ້ໄດ໋. ຕອນນີ້ກໍບໍ່ໄດ້ຢາກຄິດ ແບບວ່າເຮົາຢາກຈະເຮັດງານຕໍ່ໄປ. ຄືສົມມຸດວ່າມີຜູ້ບ່າວຜູ້ແພວມາມັກ ມາຮັກ ມີແຕ່ບອກຄວາມຈິງໄປເລີຍ ເຂົາຮັບໄດ້ກໍຮັບ ຮັບບໍ່ໄດ້ກໍຄືອັນນີ້. ບໍ່ແມ່ນວ່າເຮົາຊິແບບວ່າເຮົາຊິໄປຫຼົງໄປອັນນີ້ເຂົາ ບໍ່ແມ່ນເດ້. ຮະ? ຢູ່ດີມີແຮງບໍ່? ໄປທາງນອກ ໂດຍ ສະບາຍດີເດີເຈົ້າເດີ ໂດຍ ສະບາຍດີ ສະບາຍດີ. ອ້ຳ ຢ້ານແມ່ຕູ້ບໍ່? ບໍ່. ເພິ່ນມາເອົາ ເພິ່ນມາເອົາຫຍັງ? ມາ ເອົາຊື້ຜັກຄະ. ແມ່ນບໍ່ສາວ? ອໍ ຊື້ຜັກຄະ. ຍາດລາວ ເອົາຍາດລາວ. ເປັນອ້າຍນ້ອງກັນ ເປັນພີ່ເປັນນ້ອງກັນ. ໂດຍ ໂດຍ ໂດຍ. ໂອເຄເຮີ້ຍ ມາແຕ່ບ້ານມື້ນີ້ນະ ມາແລ້ວກະມາແວະນີ້ກ່ອນ. ບໍ່ໄດ້ຄິດໄດ້ເລີຍວ່າມາມື້ນີ້ຊິພໍ້ນ້ຳຕາຄົນ. ເຫັນນ້ອງເຫັນນຸ່ງເຂົາໄຫ້ແລ້ວ ຮູ້ສຶກວ່າຕົວເອງຮູ້ສຶກຜິດຈັ່ງໃດບຸນີ້ ແບບວ່າໄປຖາມເຂົາເຈົ້າ ບໍ່ເຄີຍຖາມຈັກເທື່ອ. ເຮົາມີແຕ່ວ່າເຮົາພາດຄັ້ງແລກ ແຕ່ຄັ້ງທີສອງບໍ່ໃຫ້ພາດເດີ. ຄັນມີຄັ້ງທີສາມນີ້ຄືບໍ່ມີໂອກາດແກ້ໂຕແລ້ວ. ເຮືອນເຮົາເດ້ ມີຄັ້ງທີສອງແລ້ວກໍຢ່າໃຫ້ມີຄັ້ງທີສາມ. ເຮືອນເຈົ້າເປັນຈັ່ງໃດ? ເອົ້າ ຈົນອັນນ່າ ເຂົາເຈົ້າໄປຊື້ເຄື່ອງເດ້. ແນວມັນແຫຼະ ນັ້ນແນວມັນແຫຼະລູກເອີຍ. ຄັນມີຄັ້ງທີສາມນະ ເຂົາຊິເຜົາຮ້ານເຈົ້າຖິ້ມເລີຍເດີບັດນີ້ນະ. ໂດຍ ໂອເຄ ສະບາຍດີເດີ ບ່າວບຸນຄົງເດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ພໍດີວ່າມາແວະເຮືອນຊານ ບໍ່ໄດ້ມີຂອງຝາກຂອງຕ້ອນໃນຫຼັງເອີຍ. ບໍ່ໄດ້ວ່າລະຫວາ? ໂດຍ ໂດຍ ເນາະ ໂດຍ. ລຸງມາແຕ່ບ້ານ ພີ່ນ້ອງເອີຍ ບໍ່ໄດ້ມີຂອງຝາກຂອງຕ້ອນມາຝາກນ້ອງເພິ່ນເລີຍ. ບໍ່ໄດ້ຊື້ຫຍັງເລີຍມື້ນີ້ ເວົ້າຂໍໂທດຂໍອະໄພຫຼາຍ ເຂົ້າຕົ້ມຂະໜົມກໍບໍ່ໄດ້ຊື້ມາຝາກ. ໂອ້ຍ ມັນຄືມາດຽວເບິ່ງກັນແບບເປັນໃຈອັນວ່າຢາກອາຍແທ້ພີ່ນ້ອງເອີຍເນາະ. ອ່ະ ມີແຕ່ໂອເຄເດີສະຫຼະເດີ. ເອົາ ສະບາຍດີເດີນາງເດີ ເບິດສູ່ຜູ້ສູ່ຄົນ ໃສ່ ຫ້ວຍ ໃຫ້ເອົາແທ້ອັນນີ້ ໂດຍ ສະບາຍດີເດີ ບ່າວບຸນຄົງເດີ. ໂດຍ ໂດຍ ໂອເຄ ໂດຍ ແມ່ນແຫຼະ ຫາແຕ່ຮອດກີ້ນີ້ເລີຍ. ໂດຍ ຍັງບໍ່ທັນໄດ້ໄປທາງໃດເດ້ ມາແລ້ວກໍມາແວະຫານ້ອງຫານຸ່ງເພິ່ນກ່ອນ ພີ່ນ້ອງເອີຍເນາະ. ກໍມາຖາມເລື່ອງລາວທີ່ເປັນມາ ເລື່ອງຄອບຄົວເຮືອນຊານຂອງນ້ອງລາງນີ້ແຫຼະ ວ່າຮອດຂັ້ນຕອນໃດແລ້ວ ແລ້ວກໍພໍດີມາພໍ້ນ້ອງໄຊກັບເອື້ອຍລາວເນາະ ເປັນລູກເອື້ອຍຂອງບ່າວບຸນຄົງ ພີ່ນ້ອງເອີຍ. ກໍຖືວ່າເປັນເອື້ອຍຜູ້ໜຶ່ງ ຫຼືວ່າເປັນພີ່ເປັນນ້ອງກັນ ຖາມເລື່ອງຄວາມເປັນໄປມາ ແລ້ວກໍເວົ້າມາແລ້ວກໍນ້ຳຕາໄຫຼເນາະພີ່ນ້ອງ. ໂອເຄ ເປັນກຳລັງແຮງໃຈໃຫ້ເນາະພີ່ນ້ອງ. ຂໍ ອບຄຸນ ຂອບຄຸນ ຂອບມຸກຂອບໃຈຫຼາຍໆເດີພີ່ນ້ອງເດີ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍເນາະ. ບໍ່ໄດ້ມີຂອງຝາກຂອງຕ້ອນລູກຫຼານເນາະພີ່ນ້ອງເນາະ. ມື້ນີ້ກະຂຶ້ນມາກະຍັງບໍ່ໄດ້ຊື້ຫຍັງເລີຍ. ຢ່າເວົ້າຢ່າວ່າ ຢ່າດ່າກັນເດີພີ່ນ້ອງເດີ. ຂອບມຸກຂອບໃຈ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.